ກໍໄດ້ສົ່ງນັກສຶກສາເຂົ້າສະໜາມງານໃນການປະຊາສຳພັນຈຳນວນ 15 ນາຍ ເຂົ້າຮ່ວມແຂ່ງຂັນຄື ວັນທີ 6 ເດືອນກໍລະກົດ 55 ປີ 2011 ທີ່ເມືອງເພັດ ຜົນການແຂ່ງຂັນໃນລະດັບທີ 17 ໂດຍໄດ້ຮັບຫຼຽນພາກຫຼັກທາງດ້ານການຫາສຽງ ໄດ້ຮັບລາງວັນຜູ້ດີເດັ່ນໜຶ່ງນາຍ ໄດ້ຮັບລາງວັນນັກຮຽນດີເດັ່ນໜຶ່ງລາງວັນ ລົດຈັກໜຶ່ງຄັນ. ສ່ວນຄົນທີສອງຈະຂຶ້ນວັນທີ 18 ເດືອນກໍລະກົດ 2018 ຂອງເຮົາກໍໄດ້ສົ່ງນັກສຶກສາໄປແຂ່ງຂັນຈຳນວນ 21 ນາຍ ມີ 23 ປະເທດເຂົ້າຮ່ວມແຂ່ງຂັນ ແຍກໄດ້ອັນດັບທີ 18 ໄດ້ຮັບລາງວັນບັນດາດີເດັ່ນໜຶ່ງນາຍ ໄດ້ຮັບຫຼຽນພາກຫຼັກການຜ່ານ 3 ເດືອນ ໄດ້ຮັບລາງວັນພະນັກງານດີເດັ່ນໜຶ່ງລາງວັນ. ນີ້ຖືວ່າເປັນຄວາມພາກພູມໃຈໜຶ່ງທີ່ກອງທັບເຮົາມີຄວາມພັດທະນາ ແລະ ທັນສະໄໝ ສາມາດສ້າງຊື່ສຽງໃຫ້ປະເທດໃນເວທີພາກພື້ນ ແລະ ສາກົນ. ທ່ານຜູ້ຊົມທີ່ເຄົາລົບ ຕິດຕາມມາດ້ວຍພາຫະນະຂອງລະບົບປືນໃຫຍ່ໜ້າດິນ. ລະບົບປືນໃຫຍ່ໜ້າດິນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 15 ເດືອນ 12 ປີ 1954 ໃນທ່າມກາງການຕໍ່ສູ້ປົກປັກຮັກສາເຂດບ້ານຂອງການບ້ານຂອງແຂວງເຕົ້າເມືອງ ສະເໝືອນນະຄອນລີ ເພາະນັ້ນເປັນມື້ດຽວທີ່ກອງບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ໄດ້ປະກາດສ້າງຕັ້ງກອງພັນປືນໃຫຍ່ໝາຍເລກ 605 ຂຶ້ນໃນວັນທີ 15 ເດືອນ 12 ປີ 1954 ໂດຍຈະຕັ້ງມີເຈັດກອງຮ້ອຍປະກອບກັນແປດຖານ ທີ່ຍຶດໄດ້ຈາກສູນຈຳນວນໜຶ່ງ. ພາຍຫຼັງໄດ້ຈັດຕັ້ງຂຶ້ນ ການປົກຄອງໄດ້ເຄື່ອນໄຫວປະຕິບັດພາລະກິດຕາມສາມໜ້າທີ່ຂອງກອງທັບ ໃນການປ້ອງກັນເຂດນ້ຳ ລະບົບປືນໃຫຍ່ໜ້າດິນໄດ້ພ້ອມກັບລະບົບອື່ນໆ ແລະ ປ່ອຍເປັນເຄື່ອນໄຫວຂອງການປ້ອງກັນຕໍ່ສູ້ຈາກພື້ນຖານ ເພື່ອປົກປ້ອງຮັກສາພື້ນຖານຂອງການປະຕິບັດ ເຊັ່ນ ປ້ອງກັນເຂດເມືອງຝົນ, ປ່າຄາ, ນາຊຽງ, ປ່າແປກ, ນາໜອງ, ຫີນແລ, ນ້ຳຕາດ ແລະ ໜອງນັນ. ການຕໍ່ສູ້ໄດ້ແກ່ຍາວເປັນເວລາ 3 ປີ ຕັ້ງແຕ່ປີ 1954 ຫາ 1956 ໄດ້ເວລາໃນການຕໍ່ສູ້ຊະນະແນນປີ 1957 ຫາກທຽບກັບປະຫວັດສາດທີ່ຕ້ອງການ ຍ້ອນສ້າງຄວາມສະໜັບສະໜູນເພື່ອປັດຄວາມຜິດຊອບຂອງປະເທດຊາດ. ການລ້ອມລາວຕົວນີ້ ລະບົບປືນໃຫຍ່ໜ້າດິນໄດ້ຈັດຕັ້ງເອົາສອງກອງຮ້ອຍເຂົ້າຮ່ວມ ຄືກອງຮ້ອຍທີ 1 ປະກອບດ້ວຍກອງທີ 1 ກອງທີ 1 ກອງຮ້ອຍທີ 2 ປະກອບດ້ວຍກອງທະຫານພາກທີ 2 ເຂົ້າຮ່ວມໃນວົງສີດິນແຂວງຊຽງຂວາງ. ສ່ວນກຳລັງທີ່ຍັງເຫຼືອແມ່ນເຮັດໜ້າທີ່ກໍ່ສ້າງອາຄານ ຕໍ່ສູ້ຈົນເຖິງໃນທົ່ວປະເທດ ແຕ່ເໜືອຮອດໃຕ້ຢ່າງຕໍ່ເນື່ອງແລະດີ. ຍັງ ໂອ້ ເປັນຫຍັງຢູ່ພີ້. ກຳລັງມາຕິດຕາມທີ່ຈະໄດ້ມີການສົມທົບເຮັດໃຫ້ສະພາບການມີການຜັນແປການຄວາມສຳພັນສູ່ໂລກຕ່າງໆ ແນວລາວຮັກຊາດໄດ້ຕັ້ງເປັນການທີ່ກ້າວໜ້າທີ່ດົນນານເປັນເກົດໝາຍຂອງສະພາ ໄດ້ຮັບການຊ່ວຍເຫຼືອທາງດ້ານວັດຖຸພາຫະນະຈາກປະເທດເພື່ອນບ້ານ ແລະ ບັນດາປະເທດສັງຄົມນິຍົມອື່ນໆ ເພື່ອສືບທອດມູນເຊື້ອຂອງ ມາຈັດຕັ້ງເປັນກອງພັນກອງຮ້ອຍເອກະລາດຢູ່ແຕ່ລະເຂດແຂວງໃນທົ່ວປະເທດ. ໃນໄລຍະນີ້ເອງ ແມ່ນໄດ້ປ່ຽນຈາກອາວຸດແບບຫ້າງມາເປັນປືນໃຫຍ່ໜ້າແກ່ ມີທັງລະບົບກະສຸນ ມີທັງປືນໃຫຍ່ໜ້າດິນ ແລະ ປືນໃຫຍ່ປ້ອງກັນ. ມາເຝົ້າ ມີຫຍັງມາເຝົ້າເອົາຄົນນີ້. ການປູກບັນທຸກໂຈມຕີຢ່າງຕໍ່ເນື່ອງຂອງເຮົາສາມາດຍາດໄດ້ເສຍຢ່າງຫຼວງຫຼາຍ ໃນທຸກກໍລະນີຂອງການບຸກໂຈມຕີຂອງເຂົ້າສາມ ທີ່ທຸກຄົນໄດ້ຮັບການຂະຫຍາຍກວ້າງອອກ ໃນນັ້ນລະບົບປືນໃຫຍ່ກໍໄດ້ຮັບການປັບປຸງໃນຫົວຂໍ້ຕາມຄວາມຕ້ອງການຂອງການປະຕິບັດ ໃນໄລຍະນີ້ ກອງບັນຊາການຂອງກອງທັບລາວໄດ້ຈັດຕັ້ງກອງບັນຊາການປືນໃຫຍ່ ເພື່ອມາປືນໃຫຍ່ໃນປັດຈຸບັນ. ໄປໄກໆ ແລ້ວມັນຈະມາ ຊຸມກ້ອງເຂົ້າມາເອີຍ. ຖ່າຍບໍ່ໄດ້ເລີຍ ຄວາມຈຳມັນ. ຍົນມາ ໄອ້ເວດ ຍົນມາແລ້ວ ຍົນມາ. ເຮີ້ຍ ພໍ່ເອົາມາວາງຊ່ອງແມ່.